Transaction ເຮົາຈະມາຮັບເງິນເນາະ 21NF-50 ຈ່າຍເງິນ ໂທດຫຼາຍໆ ຈ່າຍເງິນ ຂາຍສັງ ຕ້ອງເບິ່ງ ຈ່າຍເງິນໃຫ້ພະນັກງານມາຮຽນໂປຣແກມ ໂປຣແກມແຊັບ ປຶບ 3 ລ້ານ ໂທດວ່າ 4 ລ້ານ ໃນ 4 ລ້ານນີ້ມີຫຍັງແດ່ ຈະເບິ່ງຢູ່ນີ້ເນາະ ໃນນີ້ Posting Key 50 ຢູ່ລຸ່ມມັນຈະໃສ່ 40 ຈະມີຄ່າເດີນທາງ ຄ່າເດີນທາງລ້ານໜຶ່ງ ສົມມຸດວ່າ ຫຼືວ່າລ້ານຫ້າ ລ້ານໜຶ່ງກໍພໍແລ້ວ ຍັງຫຼາຍເນາະ. ໄວ້ກັບຄຳຮ່ຳລາ ແລ້ວ Cost Center ຂອງການໄດ້ເປັນຄົນຈ່າຍຄ່າເດີນທາງນີ້ ເຮົາເຂົ້າໄປເລືອກຈັດຕັ້ງບໍ່ ຫຼືວ່າການເງິນ ພະແນກຈັດຕັ້ງກໍໃສ່ຈັດຕັ້ງ ລ້ານໜຶ່ງ ຕໍ່ໄປມັນກໍ 40 ຄືເກົ່າ ແລ້ວເຂົ້າໄປວ່າມີຄ່າຫຍັງອີກ ນອກຈາກຄ່າເດີນທາງແລ້ວມີຄ່າຫຍັງອີກ ອັນນີ້ກໍບໍ່ຈື່ ກໍຊິມົ້ວໆໄປເນາະ ຄ່າຫຍັງ ໃນນັ້ນຈະມີຄ່າເດີນທາງ ແລ້ວກະມີຄ່າປ້ອງກັນນຳບໍ ຫຼືວ່າຈັ່ງໃດ? ມີເງິນນ້ຳມັນ ສົມມຸດວ່າຊື່ໆເດີ ເງິນນ້ຳມັນ 2 ລ້ານ ຂອງການໄດ້ຈ່າຍ ພະແນກຈັດຕັ້ງອີກ ກໍເອົາເຂົ້າພະແນກຈັດຕັ້ງ ຕໍ່ໄປ 40 ອີກ ຄ່າຫຍັງບັດນີ້? ໂອ້ ລືມ sorry ທຳໃຫ້ມີນ້ຳຕາ ນະໂຍບາຍອື່ນໆ ຕ່າງໆ ສົມມຸດວ່າຊື່ເດີ ລ້ານໜຶ່ງ 2 ລ້ານ ຍັງເທົ່າໃດວະ 4 ລ້ານ ຫຼືວ່າ 500,000 ເນາະ ລອງເບິ່ງ ກໍມີນ້ຳຕາ ແລະ ຍັງຫວັ່ນໄຫວກັບຄຳ ຖ້າວ່າເປັນຫ້ອງການດຽວກັນ ເຮົາກໍອັນນີ້ເລືອກເລີຍ ແຕ່ຖ້າເປັນຫ້ອງການຕ່າງ ເຮົາຈະເຂົ້າໄປເລືອກ ເບິດເນາະ Simulate ມັນຂຶ້ນມາໜ້ານີ້ ສະແດງວ່າຍັດບໍ່ດຸນ ຍັງອີກ 500,000 500,000 ນະໂຍບາຍຕ່າງໆ ໃຫ້ລ້ານໜຶ່ງໄປເດີຊະ. Simulate ຖ້າວ່າຍອດດຸນມັນຈະອອກມາຈັ່ງຊີ້ເລີຍ ມັນບໍ່ອອກແບບໜ້າຂີ້ນີ້ເລີຍ 4 ລ້ານ ແຕ່ໝາຍຄວາມວ່າເຮົາຮັບ ເຮົາໃສ່ຍອດລວມເລີຍເນາະ ແລ້ວເຮົາຈະມາແບ່ງວ່າໃນນັ້ນມັນມີຄ່າຫຍັງແດ່ ມີຄ່າເດີນທາງລ້ານໜຶ່ງ ຄ່ານ້ຳມັນ 2 ລ້ານ ມີນະໂຍບາຍອື່ນລ້ານໜຶ່ງ ເຮົາຢາກລົງບາດດຽວຕົວນີ້ ເຮົາກໍເຊບ Enter ໄປ ຄັນເຮົາຫຼາຍແຖວປານໃດ ມັນກໍແຮ່ງ Enter ຫຼາຍປານນັ້ນ ອັນນີ້ແມ່ນມີສາມແຖວ ເຮົາກໍ Enter ສາມເທື່ອ ແລ້ວປຶບ ອັນນີ້ແມ່ນລະຫັດ ລະຫັດຕົວນີ້ຈະເອົາໄປປິ່ນ ກັບຄົນທົ່ວໄປ ເຮົາເຂົ້າ CMF-28 ຫຼືວ່າ 53 ແມ່ນເວລາພິມເອກະສານຕ້ອງແມ່ນ ZCM22 55 ຕົວນີ້ສາມາດກົດ F8 F8 ແຕ່ແນວນີ້ ຄ່ານ້ຳມັນ ຄ່າເດີນທາງ ນະໂຍບາຍຕ່າງໆ ທະນາຄານຕົວນີ້ລວມ 4 ລ້ານ ໂອເຄເນາະ. ຈົບ. ຕົວນີ້ລາຍຈ່າຍປົກກະຕິ ລາຍຈ່າຍທົ່ວໄປ ແຄ່ນີ້ ແຄ່ນີ້ ຄືແຄ່ນີ້.